ເຈົ້າ ສະບາຍດີເນາະ ມາພົບກັນອີກລະສຳລັບຄລິບມື້ນີ້. ສຳລັບຄລິບນີ້ເນາະ ເປັນເອີ້ນວ່າການຫາຄ່າ Subnet Mask ເນາະ ເອົາສະເພາະຄ່າ Subnet Mask ຢ່າງດຽວເນາະ. ໂຕນີ້ບາງຄົນຍັງງົງຢູ່ວ່າຈະຮູ້ຈັ່ງໃດວ່າ Subnet Mask ມັນທໍ່ເທົ່າໃດ ແລ້ວເວລາຂຽນ ຫຼືວ່າໄປເບິ່ງເອກະສານ ເວລາເຂົາດີໄຊເນັດເວີກ ບາງທີເຂົາອາດຈະຂຽນເປັນທັບ ຫຼືວ່າສະແລັດ. ສະນັ້ນ ຖ້າເຮົາບໍ່ຮູ້ເລີຍວ່າມັນສະແລັດສ່ຳນີ້ ຄວາມໝາຍມັນເທົ່າອີ່ຫຍັງ ແມ່ນຫຍັງ ເຮົາຊິງົງຢູ່ຫັ້ນແຫຼະ. ດຽວເຮົາມາເບິ່ງຄລິບນີ້ ເຮົາຊິຮູ້ເນາະວ່າມາຈາກໃສ. ໂອເຄ Subnet Mask ຕົວຢ່າງຕົວທີໜຶ່ງມາເລີຍ Mask 24 ອັນນີ້ເປັນໂຕພື້ນຖານເລີຍ Mask 24 ຫຼືວ່າ 192.168.1.0 Mask 24 ເຮົາເຫັນຢູ່ເວລາເຮົາຕັ້ງຄອມພິວເຕີ ຕັ້ງ IP ກັບຄອມເຮົານະ ເວລາເຮົາຕັ້ງ IP ໄປ ມັນຂຶ້ນມາໃຫ້ເອງ ນັ້ນເທົ່າກັບ Mask 24 ເຫັນບໍ່? ມັນຈະມີຢູ່ 255 255 255 ສາມໂຕ ຈ້ຳສູນ ອັນນີ້ Mask 24. ບາງຄົນຮູ້ແຕ່ວ່າ ຕັ້ງ IP ຕົວນີ້ເຂົ້າໄປ ແລ້ວມັນຂຶ້ນມາ ແລ້ວບໍ່ຮູ້ວ່າຖ້າເຂົາຂຽນທັບ Mask 24 ແລ້ວຊິງົງເອງ ຊິງົງວ່າ ເອົ້າ Mask 24 ແມ່ນອີ່ຫຍັງ ຫຼືວ່າທັບ 24 ຫັ້ນ ຄວາມໝາຍເທົ່າກັນເນາະ ກັບໂຕ Subnet Mask ທີ່ຂຽນວ່າ 255 255 ຈ້ຳສູນ ຫຼືບາງຄົນກໍຈະຂຽນທັບ 24 ໄປເລີຍ. ແລ້ວຕົວທີສອງ ຕົວທີສອງ ອັນນີ້ເປັນທັບ 16 16 ຄັນ 16 ກໍຈະເປັນ 255 255 ແລ້ວກໍຈ້ຳສູນ ຈ້ຳສູນ ສູນສອງໂຕ. ໂຕນີ້ເຮົາຈະເຫັນຢູ່ເວລາເຮົາຕັ້ງ IP ເປັນ ເອີ້ນວ່າເປັນຄາດ B ນະ ມັນຈະຂຶ້ນສອງໂຕ. ແລ້ວຕົວຢ່າງຕົວທີສາມ 192.168.1.0 ຄືເກົ່າ ທັບ 8 ທັບ 8 ຫຼືວ່າ Mask 8 ຄືນະ ບິດ 8 ບິດທຳອິດ ເຫັນບໍ່? ໃນຫ້ອງໜຶ່ງມັນມີ 8 ບິດ ແມ່ນບໍ່ IP? ສະນັ້ນກໍຄືໜຶ່ງຫ້ອງກໍເທົ່າກັບ 8 ສອງຫ້ອງເທົ່າ 16 ສາມຫ້ອງເທົ່າ 24. ເບິ່ງແຕ່ລຸ່ມຂຶ້ນເທິງເນາະ ໜຶ່ງ ສອງ ສາມ ເຫັນບໍ່? ອັນນີ້ຂໍ້ສັງເກດ ອັນນີ້ຄືຄ່າ Subnet Mask ທີ່ມາຂອງມັນວ່າ Mask 24 ຫຼືວ່າທັບ 24 ມັນ ຖ້າຈະຂຽນອອກມາເປັນໂຕເລກ ມັນກໍຈະເປັນ 255 255 ຕາມແຕ່ລະໂຕ ໜຶ່ງ ສອງ ສາມ ນີ້ແຫຼະ. ໂອເຄ ແລ້ວຕົວຕໍ່ໄປເນາະ ດຽວມາຍົກຕົວຢ່າງ ນອກຈາກວ່າມັນ Mask ອັນ 8 16 24 ແລ້ວ ແລ້ວແນວອື່ນເດ ມັນມີບໍ່? ບາງຄົນອາດຈະວ່າ ເອົ້າ ເປັນໜຶ່ງ ເປັນສອງ ເປັນສາມ Mask ອີ່ຫຍັງຈັ່ງຊີ້ ມັນໄດ້ບໍ່? ດຽວມາເບິ່ງ ອັນນີ້ດຽວຂ້າພະເຈົ້າຈະຂຽນເປັນຮູບແບບຂອງໂຕ IP address version 4 ເຮົາ ທັງໝົດມັນຈະມີຢູ່ ເອີ້ນວ່າ 4 ໄບນະ ໃນ 1 ໄບມັນມີຢູ່ 8 ບິດ ຫຼືບາງຄົນຈະບອກມີສີ່ຫ້ອງກໍໄດ້ ເອົາ ໄລ່ວ່າເປັນສີ່ຫ້ອງ ເພາະມັນຂັ້ນໂດຍຈ້ຳເມັດ. ໃນຫ້ອງທີໜຶ່ງເຮົາສາມາດນັບໄດ້ວ່າຕັ້ງແຕ່ 1 ຫາ 8 ລະຫ້ອງທີສອງ 9 ຫາ 16 ນະ ຫ້ອງທີສາມແມ່ນ 17 ຫາ 24 ແລະ ຫ້ອງທີສີ່ແມ່ນ 25 ຫາ 32 ກະ 32 ບິດພໍດີ 1 ຫາ 32. ໂອເຄ ທີນີ້ເຮົາກໍຈະມາເບິ່ງວ່າ ໂຕນີ້ເຮົາຈະເອົາໄປໃຊ້ຈັ່ງໃດ? ເອົາມາໃຊ້ໃນການຄິດໄລ່ຢູ່ໃນສູດ ຢູ່ໃນຕາຕະລາງເນາະ. ດຽວຂ້າພະເຈົ້າຊິແຕ້ມຕາຕະລາງໃຫ້ເນາະວ່າ ມັນຈະຊ່ອຍໃຫ້ໃນການຫາຄ່າ Subnet Mask ຫາ Network Broadcast ຫຼືວ່າ Host ໄດ້ເນາະ. ໃນຄລິບຕໍ່ໆໄປເຮົາຊິມີຄິດໄລ່ພວກນີ້. ໂຕນີ້ຈະເອົາສະເພາະ Subnet Mask ແຕ່ຈະເອົາຕາຕະລາງໃຫ້ໄປກ່ອນເນາະ. ກໍມາຂຽນ ອັນນີ້ມັນໃຊ້ແທນໄດ້ທຸກຫ້ອງເນາະ ເພາະມີ 8 ບິດ ເຫັນບໍ່? ຂຽນເປັນເລກຖານ 2 ກ່ອນ ໄລ່ອອກມາເປັນເລກຖານ 2 ຈາກເລກຖານ 10 ເອີຍ ເປັນເລກຖານ 10 ເນາະ. ຈະຂຽນຂວາຫາຊ້າຍ 2 ກຳລັງ 0 ກຳລັງ 1 2 ກຳລັງ 3 2 ກຳລັງ 4 2 ກຳລັງ 5 2 ກຳລັງ 6 ແລະ ໂຕສຸດທ້າຍ 2 ກຳລັງ 7 ພໍດີແປດໂຕ ເພາະເລີ່ມຈາກສູນ. ແກມມາໄລ່ບາດນີ້ 2 ກຳລັງ 0 ອອກເທົ່າໃດ? ອອກໜຶ່ງ. ອີ່ຫຍັງກະຢ່າ ອອກກຳລັງສູນມັນຈະອອກໜຶ່ງ. ອັນນີ້ຮຽນສະໄໝຢູ່ມັດທະຍົມເນາະ. 2 ກຳລັງ 1 ເທົ່າ 2 2 ກຳລັງ 2 ເທົ່າ 4 ສອງກຳລັງສາມເທົ່າເທົ່າໃດ? ແປດ. ສອງກຳລັງສີ່ເທົ່າ 16 ແລ້ວກໍສອງກຳລັງຫ້າເທົ່າ 32 ສອງກຳລັງຫົກເທົ່າໃດ? 64 ສອງກຳລັງເຈັດ 128 ເນາະ. ຕົວນີ້ຄືເຮົາໄລ່ຄ່າ ເວລາເຮົາໄລ່ເລກຖານສອງ ຖ້າເອົາທັງໝົດມາລວມກັນ ມັນເທົ່າກັບ 255 ກໍຄືເປັນ 8 ບິດຫັ້ນແຫຼະ. ທີນີ້ຫ້ອງແຖວທາງລຸ່ມນະ ມັນຈະມີແຖວຖັດລົງມາ ແຖວສຸດທ້າຍ ຄ່າຊັບເນັດມາສແຖວຕ້ອງການປັດຈຸບັນໃນຫົວຂໍ້ທີ່ເຮົາຈະເອົາປັດຈຸບັນນີ້ແຫຼະ ມັນຈະເທົ່າກັບຄ່າ 128 ແລ້ວກໍເອົາ 128 ໄປບວກ 64 ມັນອອກເທົ່າໃດ? 192 ແລ້ວເອົາ 192 ນີ້ໄປບວກ 32 ກໍອອກ 224 224 ໄປບວກ 16 ອອກ 240 ບວກ 8 248 ເຫັນບໍ່? ແລ້ວກໍບວກ 4 252 ບວກ 2 254 ແລ້ວສຸດທ້າຍເປັນ 255 ເຫັນບໍ່? ອັນນີ້ຄືບວກ ເວລາເຮົາບວກກັນ ບວກໄປເທື່ອລະໂຕ ມັນບວກກັບ ເຮົາໄລ່ທາງຊ້າຍຫາຂວາ ຂວາຫາຊ້າຍກັບມາ. ທີນີ້ເຮົາຈະມາໄລ່ຊັບເນັດມາສ ເອົາໄລ່ຈັ່ງໃດ? ແຖວທາງລຸ່ມນີ້ເນາະ ແມ່ນຊັບເນັດມາສໝົດທັງແປດໂຕລຽນກັນ ຕັ້ງແຕ່ 128 ຮອດ 255 ແມ່ນຄ່າຊັບເນັດມາສທັງໝົດເລີຍ. ວິທີຄິດໄລ່ ມາສ 24 ໂອເຄ ທັບ 24 ຫຼືວ່າມາສ 24 24 ມັນຢູ່ຫ້ອງໃດເດ້? ຫ້ອງທີສາມແມ່ນບໍ່? ໂອເຄ 24 ຢູ່ຫ້ອງທີສາມ 24 ຢູ່ຫ້ອງທີສາມ ກໍໄລ່ຫ້ອງທີສາມເລີ່ມແຕ່ 17 ໄລ່ຂຶ້ນໄປຈົນຮອດ 24 ເບິ່ງ ນັບ 17 ຊ້າຍຫາຂວານະ ຮອດ 24 ກໍພໍດີ 255 ແມ່ນບໍ່? ສະແດງວ່າຊັບເນັດມາສກໍເປັນ 255 ຢູ່ໃນຫ້ອງທີສາມຫັ້ນ ໃນມາສ 24 ແມ່ນບໍ່? ເມື່ອກີ້ນີ້ທີ່ເຮົາຂຽນ ຫ້ອງທີໜຶ່ງຮອດຫ້ອງທີສາມແມ່ນ 255 ແລ້ວຫ້ອງສຸດທ້າຍແມ່ນເທົ່າກັບສູນເນາະ ເທົ່າກັບສູນ ເພາະວ່າມັນມາກເອົາແຕ່ຮອດບິດທີ 24 ສ່ວນບິດທີ່ຫຼັງ 24 ໄປກໍຄືເອົາໄວ້ເປັນໂຕທີ່ເຮົາເອົາໄປໃຊ້ງານ ເຫັນບໍ່? ເທົ່າສູນ ນັ້ນ ມັນກໍເລີຍວ່າເທົ່າ 255 255 255.0 ນີ້ຄືມາສ 24 255 255.0 ໂອເຄ ອັນນີ້ທີ່ມາເນາະ. ຕໍ່ໄປໄປເບິ່ງອີກຕົວຢ່າງ ຈາກມາສ 24 ແລ້ວເຮົາມາທັບຕົວໃໝ່ເບິ່ງບາດນີ້ ທັບຫຍັງດີ? ໂອເຄ 29 ເນາະ 29 ຊິເທົ່າເທົ່າໃດ? ກະໄປໄລ່ເບິ່ງ 29 ຢູ່ໃສ? ຢູ່ລະຫວ່າງ 25 32 ສະແດງວ່າຢູ່ຫ້ອງທີສີ່ນະ. ເຮົາມານັບຢູ່ຕາຕະລາງ 25 26 ຊ້າຍຫາຂວາເດີ 27 28 29 ເດ້ 29 ແລ້ວກະຢຸດ ມັນກະພໍດີເປັນ 248 ເຮົາໄດ້ຊັບເນັດມາສມາລະ. ຢ່າລືມວ່າມັນຢູ່ຫ້ອງທີສີ່ ຫ້ອງສຸດທ້າຍ. ສະນັ້ນ 248 ເຮົາຈະໄປຂຽນຢູ່ຫ້ອງສຸດທ້າຍ 248 ນີ້ແຫຼະ. ໂອເຄ ນີ້ຄຳຕອບເນາະ. ອີກຈັກໜ້ອຍໜຶ່ງເນາະ ເພື່ອເຂົ້າໃຈງ່າຍ ເຂົ້າໃຈງ່າຍຂຶ້ນ. ດຽວຫຼັງຈາກນີ້ກໍພາກັນລອງໄປເຮັດເນາະ ລອງໄປຄິດໄລ່ເບິ່ງ. 26 ຢູ່ຫ້ອງທີສີ່ຄືກັນ ຕົວທີສອງເນາະ ເພາະມັນນັບຈາກ 25 ເດ້ 25 26 ເປັນ 192 ກໍເອົາ 192 ໄປຂຽນ ໝາຍເຖິງຕ້ອງຂຽນຢູ່ຫ້ອງທີ່ສຸດທ້າຍ ຫ້ອງທີສີ່ ມາສ 26 ມັນຕົກຢູ່ຫ້ອງທີສີ່ ເຮົາກໍຕ້ອງຂຽນຊັບເນັດມາສຢູ່ໃນຫ້ອງທີສີ່ 192 ທີນີ້ລອງມາກຕ່ຳລົງມາເນາະ ລອງເອົາ 23 23 ຢູ່ຫ້ອງທີສາມ ບາດນີ້ຢູ່ຫ້ອງທີສາມ ໂອເຄ ຫ້ອງທີສາມນັບຈາກ 17 ຂຶ້ນໄປ ເຮົາກໍມານັບໃສ່ຕາຕະລາງຕົວໃຫຍ່ຈາກຊ້າຍຫາຂວາ ເລີ່ມຈາກ 17 ໄປເລີຍເນາະ. ແຕ່ກ່ອນອື່ນເນາະ ແນະນຳວິທີຂຽນ ໃຫ້ຂຽນໄວ້ກ່ອນເລີຍ. ຫ້ອງທີໜຶ່ງ ຫ້ອງທີສອງ ຂຽນຄືເກົ່າ ຫ້ອງທີສາມປະວ່າງໄວ້ ຫ້ອງທີສີ່ເປັນສູນ ຫ້ອງທີສາມເປັນ x ຄືເຮົາຕ້ອງຮູ້ຈັກວ່າມັນເທົ່າເທົ່າໃດ. ເຮົາມານັບຕາມຕາລາງ 17 18 19 20 21 22 23 23 ຄູນ 254 ເຮົາໄດ້ລະ. ເອົາ ກໍມາຂຽນ 254 ໃສ່ 254 ໂອເຄ ໄດ້ລະ. ນີ້ເນາະ ເປັນວິທີຄິດໄລ່ງ່າຍໆ ໂດຍໃຊ້ຕາຕາລາງ ຄືກັນໝົດເລີຍ ຈະມັກເທົ່າໃດ ໃຫ້ເຂົ້າໃຈວິທີຂຽນ. ເອົາອີກຈັກຕົວໜຶ່ງຊະ ເອົາປິດທ້າຍສະເພາະໃນຄລິບຕົວນີ້ເນາະ subnet mask ຢ່າງດຽວເລີຍ. ເອົາມາຕ່ຳໆເລີຍ mask 14 14 ຫ້ອງໃດນີ້ ຫ້ອງທີສອງ 956 ໃສ່ 14 ຢູ່ໃນຫັ້ນເນາະ. ກໍມາໄລ່ ມັນເລີ່ມຈາກເກົ້າ ເຮົານັບຫ້ອງທີສອງ ຫ້ອງທີໜຶ່ງຂຽນຄືເກົ່າ ຫ້ອງທີສອງປະໄວ້ເນາະ ຫ້ອງທີສາມກັບຫ້ອງທີສີ່ເປັນສູນ. ອັນນີ້ວິທີຂຽນທີ່ຖືກຕ້ອງ. ເຮົາຢາກຮູ້ວ່າຫ້ອງທີສອງເທົ່າເທົ່າໃດ ມາກໄປເນາະ ເລີ່ມຈາກເກົ້າ ນັບໄປ 9 10 11 12 13 14 ນີ້ 14 ແມ່ນ 252 ເຮົາກໍໄດ້ຄຳຕອບເປັນ 14 ໄປຂຽນໃສ່ 252. ອັນນີ້ແມ່ນຫາ subnet mask ແບບງ່າຍໆ ຫວັງວ່າຈະເປັນປະໂຫຍດສຳລັບທ່ານເນາະ. ຂອບໃຈສຳລັບການຕິດຕາມ ຫຼື ການຮັບຊົມຄລິບນີ້. ຂອບໃຈ.